ແນະນຳຊື່ໄດ້ເນາະ. ໂດຍ. ອາຍຸຈັກປີ? ຊື່ຫຍັງ? ຊື່ອ້າຍເນາະ. ຊື່ອ້າຍ. 24. ອາຍຸ 24 ປີຕອນນີ້ນະ. ໂອບີ. ອ້າຍແລ່ນມາຈັກປີແລ້ວເນາະ? ປະມານ 3 ປີນິດ ໆ. ເຂົ້າ 3 ປີນິດໆແລ້ວເນາະຕອນນີ້. ການແລ່ນຜ່ານມາ PB ຂອງອ້າຍເທົ່າໃດເນາະ? 5K 10K? 5K ຕົກຢູ່ 18:55. 18 ນາທີ 55. ແມ່ນລະ ທ້າຍປີ. ແລ້ວກໍ 10K? 10K ຢູ່ 39:35. 39:35 ເນາະ. ແມ່ນລະ. ຖືວ່າໃຊ້ເວລາພຽງ 3 ປີເນາະ ຖືວ່າ 3 ປີ PB ບໍ່ແມ່ນທຳມະດາເນາະ. ກໍມາຈິງຈັງ ເຂົ້າໃຈລະບົບປີກາຍ. ອ້າຍຕອນເຮັດ sub 40 ໄດ້ນີ້ ເກັບ mileage ເດືອນເທົ່າໃດ? ເດືອນ 300. 300 up ເນາະ. ແມ່ນ 300 up. ໂອ້ ກໍຕົກຢູ່ສະເລ່ຍຢູ່ປະມານ ເວລາທິດລະ 12 13 ທິດລະ 80 ໂລເນາະ. ທິດລະ 70 ປະມານ 70 80 ແລ້ວແຕ່ 70 80 ສະຫຼັບກັນ. ແລ້ວຜ່ານມານີ້ເຄີຍບາດເຈັບບໍ່? ເຄີຍແທ້ ແລະຕອນນີ້ກໍຍັງເຈັບຢູ່. ແນ່ນອນເນາະ ທຸກຄົນທີ່ເຂົ້າວົງການແລ່ນ ຄັນຢາກເປັນ ມັນຕ້ອງ elite ຜ່ານມາ ມັນຕ້ອງມີອາການເຈັບເປັນຂອງຄູ່ກາຍ. ແມ່ນລະ. ແຕ່ວ່າເຮົາກໍບໍ່ຢຸດເນາະ. ແມ່ນ ແລ່ນໄປຕະຫຼອດ. ມັນເປັນບົດທົດສອບຢ່າງໜຶ່ງວ່າເຮົາຊິຢູ່ນຳມັນໄດ້ບໍ່. ຂະໜາດຄິບໂຊເກ້ກໍຍັງວ່າ ມັນກໍເປັນສ່ວນໜຶ່ງຂອງການຝຶກຊ້ອມ. ແລ້ວເຮົາບໍລິຫານຈິດໃຈແນວໃດ ຕອນຊ່ວງທີ່ເຮົາເຈັບແລ້ວເຮົາຊ້ອມບໍ່ໄດ້? ໄປຫາວິທີແກ້ມັນ ແລ້ວກະ cross training ກໍຄືຫຼິ້ນອັນອື່ນແທນ. ວ່າຍນ້ຳ ປັ່ນລົດຖີບ. ໂອເຄ. ເພື່ອໃຫ້ຮູ້ ມັນຕົກຢູ່ແລ້ວ ຄວາມຟິດ ຄວາມຟິດຕົກ ແຕ່ວ່າຢ່າງໜ້ອຍກະ ກ່ອນອື່ນເຮົາກະຊິເຊົາເນາະ ເຊົາແລ້ວມັນກະ ເຮົາກະກັບມາໄວ. ໝາຍເຖິງວ່າເຮົາບໍ່ໄດ້ນັບໜຶ່ງຂະໜາດນັ້ນ. ໝາຍຄວາມວ່າເຖິງຈະເຈັບ ແຕ່ວ່າມັນກະບໍ່ເຖິງຂັ້ນວ່າເຮົາເລີ່ມຕົ້ນໃໝ່. ແມ່ນ ເຮົາກໍຍັງມີອັນອື່ນເຮັດໄດ້. ແຕ່ເຮົາຕ້ອງຮູ້ຈັກ maintain ຕົວເອງດ້ວຍການຫຼິ້ນອັນອື່ນທີ່ ເພື່ອໃຫ້ມັນມີແຮງກະແທກຢູ່ທີ່ຂາເນາະ. ແມ່ນ ເຮົາກໍ ຢາກແລ່ນຊິຕາຍຈັ່ງໃດກະ ໜຶ່ງ ເຮົາກໍຕ້ອງ ຟັງກ່ອນ ສ້າງຄວາມແຂງແຮງເນາະ ຂອງເອັນຂໍ້ຕໍ່ ກ້າມເນື້ອ ລະບົບຊ່ວງລ່າງເນາະ ຄວາມໝາຍ ກ່ອນເຮົາຊິພ້ອມກັບເຂົ້າມາສູ່ເຟສການຊ້ອມໜັກຄືເກົ່າ. ມື້ນີ້ກະນັ້ນແຫຼະ ຄອດ 400 ລອງເບິ່ງ. ອໍ ມື້ນີ້ ພັກໄປພໍດີ ເດືອນ ມື້ນີ້ຈະມາລົງຄອດ 400. ໃນການບໍ່ໄດ້ສະປີດເລີຍ ຫາກໍມາເກັບໄລຍະຄືນ 2 ອາທິດ. ໂອເຄ ເກັບໄລຍະຄືນ 2 ອາທິດ. ມື້ນີ້ເລີ່ມກະຕຸ້ນຮອບຂາດ້ວຍຄອດ 400 ໄປກ່ອນເນາະ. 400 ຄູນເທົ່າໃດມື້ນີ້? 12 ພໍລະ. ໂອເຄ ຄຸ້ມຢູ່. 3:45 3:50. 3:45 3:50. ດົນ ເນັ້ນ quality. ໂອເຄ ພັກນາທີເຄິ່ງ. ໂອເຄ ແຕ່ມື້ນີ້ຊິຂໍຕິດຕາມການຝຶກຊ້ອມຂອງອ້າຍເນາະ ອ້າຍນ້ອຍກັບມາ ໄດ້ເລີຍ ໃນຮອບ 2 ອາທິດ ສຸດທ້າຍຊິເປັນຈັ່ງໃດ. ຫຼັງຈາກວອມແລ້ວ ເຮົາໄດ້ດິວສະໄຕລ໌ບໍ່? ດິວສະໄຕລ໌ກ່ອນ ດິວສະໄຕລ໌ໜ້ອຍໜຶ່ງ ແລ້ວກະເຮັດເກີບປານນັ້ນ. ອັນນີ້ກໍເປັນເທັກນິກໜຶ່ງເນາະ ຕອນວອມອັບກັບ ເກີບແຂ່ງກັບ ສະໄຕລ໌ ເກີບອັນນັ້ນບໍ່ຄືກັນ. ເຮົາກໍແຍກເນາະ ເຮົາກໍເອົາເກີບທຳມະດາທີ່ວ່າບໍ່ມີຄາບອນມາຈອກກ່ອນ. ເປັນການປະຢັດ ໜຶ່ງມາ ປະຢັດເກີບໄປອີກແບບ ອໍ ໜຶ່ງມາປະຢັດໂຟມຂອງເກີບ ສອງມາກໍບໍ່ສະປອຍຂາຕົວເອງເກີນໄປ. ບໍ່ໃຫ້ສະປອຍຂາ. ນັ້ນລະ ຕອນວອມ. ໂອເຄ ດຽວຂໍດິວຈັກໜ້ອຍໜຶ່ງ. ແປັບ ແປັບ. ລະວັງ ລະວັງ. ພັກຈອກນາທີເຄິ່ງຫວາ? ນາທີເຄິ່ງ. ໂອ້ ຕອນນີ້ເທ່ຫຍັງ 38 ບໍ່ເປັນຫຍັງ ຊ່ວງທ້າຍເລັ່ງໄດ້ ເພາະວ່າຕອນຕົ້ນເຮົາບໍ່ໄດ້ເປີດແຮງ ຕົ້ນຊ້າລະ ຟາສຟິນິດກໍໂອເຄ ແລະສະເລ່ຍມັນກໍພໍດີເລີຍ. ໃນເກມແລ່ນແທ້ມັນມີຫຼາຍເພຈເດ້. ນາທີ 30 ເລັ່ງ ເລັ່ງແຕ່ຄຸມໄດ້ ໂອເຄ. ເປ້ ນາທີເທົ່າໃດແລ້ວເນຍ? 58. ງັບ ງັບ. ສະບາຍດີອ້າຍນ້ອຍ ຂໍສຳພາດແດ່ເນາະ. ໂດຍ ວ່າມາໂລດ. ເປັນຈັ່ງໃດອ້າຍນ້ອຍມື້ນີ້ ຫຼັງຈາກບໍ່ໄດ້ລົງຄອດມາຈັກວັນເອົາ ນັບ ໂອ້ ກໍພໍດີເດືອນກວ່າ ໄປນຳບໍ່? ເດືອນນິດໆ ເດືອນ ກວ່າຫວາ? ຈາກ ເປັນຈັ່ງໃດຟີລກັບ ອາການບາດເຈັບວັນນີ້ ເອັນອັກເສບ ເອັນອັກເສບ ຢູ່ແຖວຕາຕຸ່ມ ບໍລິເວນຕາຕຸ່ມ ຄ້າຍໆຈ່ອງໄປກັບຊິນໜ້ອຍໜຶ່ງ ແຕ່ກະຖືວ່າດີຂຶ້ນມາ 95 ເປີເຊັນ. ຍ້ອນພັກໄປເດືອນ ພັກໄປເດືອນໜຶ່ງກວ່າໆ ແລ້ວຫາກັບມາແລ່ນປະມານ 2 ທິດ ໂອ້ ເກັບໄລຍະຄືນ ແລ້ວລອງເທສລະບົບເບິ່ງວ່າມັນຊິເຈັບບໍ່ ກະໂອເຄ ກະຖ້າເບິ່ງມື້ອື່ນວ່າຕື່ນມາມັນຊິເປັນຈັ່ງໃດ. ແຕ່ວ່າຟີລດີຢູ່ ຟີລໂອເຄ ແຕ່ວ່າກະຖືວ່າໄດ້ຝືນໜ້ອຍໜຶ່ງ ແຕ່ກະຕາມອາລົມທີ່ບໍ່ໄດ້ແລ່ນເດືອນໜຶ່ງ ຄອດ ແຕ່ກະຖືວ່າເກີນເປົ້າເນາະ 3 4 5 ເຮົາຄຸມ 3 4 5 3 50 ເຊັດສອງເຊັດທ້າຍ ຈັກແມ່ນໃຜບໍ່ຮູ້ ມາດຶງໄປເນາະ 3:27 ກ່ອນ ເຊັດ 11 ເຊັດ 12 ລະ 31 3:21 ໂອ້ ເປັນເພຈທີ່ບໍ່ເຄີຍແລ່ນມາກ່ອນ ກະກົດໄດ້. ແລ້ວອັນໂປຣ 4 ໃຊ້ມາດົນແລ້ວນີ້ ຟີລມັນເປັນຈັ່ງໃດຕອນນີ້? ກະພໍໄດ້ແລ່ນ ມັນກະເປັນນຸ້ມໆຄືເກົ່າຫັ້ນແຫຼະ ຕ່າງແຕ່ວ່າຕົວນີ້ໂປຣ 4 ແບບເວີຊັນຫຼອດຫັກ ຫຼອດຫັກ ຄາບອນ ຄາບອນມັນຫັກ ນີ້ຂະໜາດຫຼອດຫັກ ເລີຍ ຫຼອດຫັກ ມັນບໍ່ສົມບູນປານໃດ ເພາະວ່າຄືວ່າໄດ້ຍິນຂ່າວວ່າຊິປ່ຽນຄ້າຍໄປຄ້າຍເສືອດຳ ໂອ້ ວ່າຊັ້ນ ສີຂຽວອອກໃໝ່ເນາະ ຄືວ່າຄັນຄູ່ນັ້ນນີ້ແຮງຊິບໍ່ຄຸມແຕ່ ໂອ້ ມັນກະ ນາທີ 20 ນາທີ 20 ໜຶ່ງວ່າ ເສືອມັນກະຊິພາໄປພຸ້ນແຫຼະເນາະ ໄອໂດລາເນາະ ມັນຊິເປັນແບບວ່ານາທີ 20 ແບບຄວາມ ໄປກັບແກ້ງ 39 ໄດ້ຢູ່ ຄັນນັ້ນໃສ່ພູມານະ ວ່າຊັ້ນເດ້ ດຽວຖ້າຕິດຕາມເບິ່ງ ຖ້າຕິດຕາມ ຖ້າຕິດຕາມເບິ່ງເນາະ ວ່າຊິໄດ້ອັນເຊັນສັນຍາກັບພູມາບໍ່. ເອົາລະ ມື້ນີ້ກະຂອບໃຈກັບອ້າຍວັນນະໄຊ ດຽວເຮົາ ທີ່ວ່າມາແຊແບ່ງປັນການຝຶກຊ້ອມມື້ນີ້ ອາດຈະພະຫັດ ອາດຈະໄປເບິ່ງ ໄປເທມໂປເບິ່ງ ບໍ່ເທມໂປດອກ ກະເທສລະບົບແຫຼະ ບໍ່ແມ່ນເທມໂປລະ ປະມານເທົ່າໃດ ຄຸມເທົ່າໃດ ເທສໂຊ ຄຸມ 4 ເຄິ່ງ 4 ເຄິ່ງ ເອົາ ຢາກໄດ້ ຈັກກິໂລ ຢາກໃຫ້ໄດ້ສັກ 7 ຫາ 8 ໂອເຄ ຜູ້ໃດວ່າງໆມາ ກະມາລ້າງແດ່ເດີ ມາລ້າງອ້າຍນ້ອຍເນາະ ໂອເຄ ກະບໍ່ຮູ້ ເບິ່ງອາການກ່ອນວ່າມື້ນີ້ຄັນຈົບໄປແລ້ວມື້ອື່ນໂອເຄກະຖືວ່າລົງໄດ້ ຄັນມັນຍັງເຈັບຢູ່ກະອາດຈະພັກໄປກ່ອນ ແຕ່ກະຄິດວ່າໜ້າຈະໂອເຄເນາະ ໂອເຄ ເພາະອາການເຮົາກະພັກມາເດືອນໜຶ່ງເຕັມ ໆ ໄດ້ໆ ດຽວເຮົາມີຫຍັງມາອັບເດດກັນຕື່ມເດີ ໄດ້ໆໆ ແລ້ວພັດທະນາໄປນຳກັນ ແມ່ນລະ ໂປຣເຈັກຊັບ 39 ຕ້ອງກັບມາ ຕ້ອງກັບມາ ໂອເຄ ເອົາ ໂຊກດີ ບາຍບາຍ ບາຍບາຍ.